ເຜີຍແຜ່ຕ້ອງໄດ້ອະທິບາຍໄປເນາະ ແຕ່ວ່າເນື້ອໃນບາງອັນເຮົາກໍບໍ່ຮູ້ເລິກເຊິ່ງ ແຕ່ຫ້ອງການຢູເນສໂກປະຈຳລາວເພິ່ນໄດ້ມອບສານໃຫ້ເຮົາ ສະນັ້ນເຮົາຕ້ອງໄດ້ເຜີຍແຜ່ເນາະ. ສານຂອງທ່ານນາງ ໂອເດ ອາຊູເລ ຜູ້ອຳນວຍການໃຫຍ່ຂອງອົງການຢູເນສໂກ ເນື່ອງໃນໂອກາດວັນແສງສະຫວ່າງໂລກ ຄືວັນທີ 16 ເນາະ ຖືວ່າຜ່ານມາແລ້ວ. ຄວາມຈິງແມ່ນເພິ່ນສົ່ງມາໃຫ້ເຮົາວັນທີ 15 ວັນທີ 16 ເຮົາຕ້ອງໄດ້ເຜີຍແຜ່ ແຕ່ວ່າເຮົານີ້ບໍ່ທັນເນາະ ຍ້ອນເຮົາຄາວຽກຫຼາຍອັນ. ສະນັ້ນມື້ນີ້ອົດຟັງເນາະ ປະມານ5 ນາທີເນາະ ຊິອ່ານໄວໆ ນິດໜຶ່ງເນາະ. ຢ່າຂ້າຂ້ອຍແບບທໍລະມານກ່ອນເວລາ ເພາະເປັນການອອນຊອນທີ່ຈະຊົມແສງສະຫວ່າງ. ໃນສາກລະຄອນອີຟີເຊນີ ທີໂອຊີ ນາງອີຟີເຊນີ ຮ້ອງຂໍພໍ່ລາວຊື່ອາກາເມນນົງ ບໍ່ໃຫ້ພໍ່ເສຍສະຫຼະຕົວນາງ ດັ່ງທີ່ເທບທິດາອາມິດໄດ້ຮຽກຮ້ອງດ້ວຍທຸກເຫດຜົນທີ່ຕ້ອງການມີຊີວິດຢູ່. ສິ່ງສຳຄັນທີ່ສຸດໃນສາຍຕາຂອງນາງແມ່ນອອນຊອນທີ່ຈະຊົມແສງສະຫວ່າງ. ໃນນີ້ແສງສະຫວ່າງເປັນສັນຍາລັກຂອງຊີວິດ, ການກຳນົດທຸກສິ່ງທຸກຢ່າງ, ແສງສະຫວ່າງມາເປັນອັນດັບທີໜຶ່ງ. ຍ້ອນມີແສງສະຫວ່າງ ພວກເຮົາຈຶ່ງເຫັນໃນໂລກ, ເພາະວ່າແສງສະຫວ່າງເປັນສິ່ງສຳຄັນ. ຄວາມສຳຄັນຂອງແສງສະຫວ່າງຈຶ່ງເປັນໃຈກາງຂອງຄວາມສີວິໄລທັງໝົດ. ຄວາມສຳຄັນດັ່ງກ່າວໝາຍເຖິງສະຖາປັດຕະຍະກຳຂອງສະຖານທີ່ມໍລະດົກ, ຕົວຢ່າງ ລາຍດອກກຸຫຼາບຂອງມະຫາວິຫານໂນເທຣແດມຂອງປາຣີ ຫຼື ໂຄງສ້າງເມຈູພິກຊູ ເຊິ່ງເປັນແນວຄວາມຄິດຕາມການເຄື່ອນໄຫວຂອງດວງຕາເວັນ. ແສງສະຫວ່າງ ແລະ ການບຳລຸງຮັກສາຂອງມັນເປັນອົງປະກອບທີ່ສຳຄັນຂອງບັນດາສິລະປະຈັກຕາ ແລະ ສິລະປະການສະແດງ, ວັນນະຄະດີ ແລະ ຄວາມຄິດມະນຸດ. ນອກຈາກສັນຍະລັກທີ່ມີຄວາມໝາຍຂອງແສງສະຫວ່າງຢູ່ໃນສິລະປະຕ່າງໆແລ້ວ, ປັດຊະຍາ ຫຼື ມະນຸດສາດ, ແນວຄວາມຄິດຂອງແສງສະຫວ່າງທີ່ປາກົດຕົວ ກໍຍັງ